ລາຍການເພື່ອສັງຄົມຍຸຕິທຳ. ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກວັນອາທິດເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ສະຫຼຸບຜົນງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນຕອນເຊົ້າຂອງວັນທີ 30 ທັນວາ 2025 ທີ່ຜ່ານມາ, ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບຜົນງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນ ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ແລະ ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ມີຜູ້ຕາງໜ້າຫ້ອງການ, ບັນດາກົມ, ສະຖາບັນ, ພະແນກຍຸຕິທຳນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າກອງ, ຫົວໜ້າ, ຮອງຫົວໜ້າຫ້ອງ, ພ້ອມດ້ວຍພະນັກງານປະຕິບັດຄຳຕັດສິນຂອງສານປະຈຳກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອເປັນການຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ ຂອງກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ພ້ອມທັງກຳນົດທິດທາງແຜນການວຽກງານປະຕິບັດຄຳຕັດສິນຂອງສານໃນປີ 2026. ຈາກນັ້ນ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານປະຕິບັດຄຳຕັດສິນຂອງສານປະຈຳປີ 2025 ແລະ ທິດທາງແຜນການປີ 2026 ເປັນຕົ້ນແມ່ນດ້ານແນວຄິດການເມືອງ, ດ້ານການຈັດຕັ້ງ, ດ້ານວຽກວິຊາສະເພາະ, ດ້ານດີ, ຂໍ້ສະດວກ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ທິດທາງແຜນການໃນຕໍ່ໜ້າ. ຈາກນັ້ນ, ຫ້ອງປະຕິບັດຄຳຕັດສິນຂອງສານເມືອງໄຊທານີ, ຫ້ອງປະຕິບັດຄຳຕັດສິນຂອງສານເມືອງນາຊາຍທອງ ກໍໄດ້ຜັດປ່ຽນກັນຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາໃນຂອບເຂດຄວາມຮັບຜິດຊອບຂອງຕົນ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ແລກປ່ຽນບົດຮຽນໃນການຈັດຕັ້ງປະຕິບັດຕົວຈິງໃນໄລຍະຜ່ານມາ. ໂອກາດນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຜົນສຳເລັດຂອງກອງປະຊຸມ ສ້າງຄວາມເຂັ້ມແຂງໃຫ້ແກ່ວຽກງານປະຕິບັດຄຳຕັດສິນຂອງສານ ຄັ້ງວັນທີ 24 ທັນວາ 2025 ທີ່ຜ່ານມາ, ພ້ອມທັງຮັບຟັງຄຳໂອ້ລົມຂອງທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ເຊິ່ງທ່ານໄດ້ກ່າວຍ້ອງຍໍຊົມເຊີຍຜົນງານການເຄື່ອນໄຫວປະຕິບັດໜ້າທີ່ຂອງກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນໃນໄລຍະຜ່ານມາ ແລະ ເນັ້ນໜັກໃຫ້ບັນດາຄະນະກອງສືບຕໍ່ສຶກສາອົບຮົມການເມືອງແນວຄິດ ແລະ ກວດກາພະນັກງານໃຫ້ເປັນປົກກະຕິ, ຕິດຕາມ, ກວດກາ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງຫ້ອງປະຕິບັດຄຳຕັດສິນຂອງສານແຕ່ລະໄລຍະ, ສືບຕໍ່ຄົ້ນຄວ້າຄຳຕັດສິນຂອງສານ ແລະ ຂຶ້ນບັນຊີຄຳຕັດສິນຂອງສານຄືນໃໝ່ທັງໝົດໃຫ້ສຳເລັດ. ພ້ອມກັນນີ້ ກໍໃຫ້ສືບຕໍ່ຄົ້ນຄວ້າຄຳຮ້ອງ, ຄຳສະເໜີ ແລະ ບັນດາເອກະສານຕ່າງໆທີ່ຍັງຄົງຄ້າງໃຫ້ຖືກຕ້ອງ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ຈາກຂ່າວສູນກາງ, ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ພິທີປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 6 ປະຈຳປີ 2025 ໃຫ້ແກ່ພະນັກງານຮາກຖານບ້ານຂອງເມືອງມະຫາໄຊ. ໃນຕອນເຊົ້າຂອງວັນທີ 30 ທັນວາ 2025 ຢູ່ທີ່ກຸ່ມບ້ານນາດູ ເມືອງມະຫາໄຊ ໄດ້ຈັດພິທີປິດຊຸດຝຶກອົບຮົມກົດໝາຍຂັ້ນພື້ນຖານໄລຍະສັ້ນ 45 ວັນ ຊຸດທີ 6 ຂຶ້ນ ພາຍໃຕ້ການເປັນປະທານຂອງທ່ານ ສີວອນ ທຳມະວົງ ຄະນະປະຈຳພັກເມືອງ, ໃຫ້ກຽດເຂົ້າຮ່ວມຂອງທ່ານ ວຽງວິໄລ ພົມມະວົງ ຮອງຫົວໜ້າພະແນກຍຸຕິທຳແຂວງ, ມີຄະນະພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຄູອາຈານ ແລະ ພະນັກງານວິຊາການ, ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມທັງໝົດ 65 ທ່ານ, ຍິງ 25 ທ່ານ. ທ່ານ ຄຳສະຖິດ ພົມມະດີ ຫົວໜ້າຫ້ອງການຍຸຕິທຳເມືອງ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດຂອງການຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 6 ປະຈຳປີ 2025 ໃຫ້ແກ່ພະນັກງານຮາກຖານບ້ານຂອງເມືອງມະຫາໄຊ. ຈຸດປະສົງກໍເພື່ອແນໃສ່ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍ ໃຫ້ແກ່ພະນັກງານຮາກຖານບ້ານ ສາມາດເປັນເຈົ້າການສະກັດກັ້ນ ແລະ ແກ້ໄຂຂໍ້ຂັດແຍ່ງ, ບັນຫາຕ່າງໆທີ່ເກີດຂຶ້ນຢູ່ພາຍໃນບ້ານໃຫ້ຖືກຕ້ອງ ແລະ ສອດຄ່ອງກັບກົດໝາຍ. ສະນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ສ້າງບຸກຄະລາກອນກົດໝາຍຢູ່ຂັ້ນຮາກຖານບ້ານໃນຫຼັກສູດຝຶກອົບຮົມ 45 ວັນ. ຊຸດຝຶກອົບຮົມຄັ້ງນີ້ແມ່ນໄດ້ເລີ່ມຈັດຕັ້ງການຮຽນການສອນມາຕັ້ງແຕ່ວັນທີ 11 ພະຈິກ 2025 ຫາວັນທີ 26 ທັນວາ 2025 ຈຶ່ງສຳເລັດ. ບົດຮຽນນຳມາຝຶກອົບຮົມຄັ້ງນີ້ມີທັງໝົດ 34 ວິຊາ, ມີ 22.5 ໜ່ວຍກິດ, ມີ 360 ຊົ່ວໂມງ, ມີນັກຝຶກອົບຮົມທັງໝົດ 51 ທ່ານ, ຍິງ 10 ທ່ານ, ມາຈາກການຈັດຕັ້ງແປດທ່ານ, ຍິງໜຶ່ງທ່ານ, ປກສ ປກຊ ບ້ານ 27 ທ່ານ, ປະຊາຊົນ 15 ທ່ານ, ຍິງເກົ້າທ່ານ, ພະນັກງານໜຶ່ງທ່ານ. ຫຼັງຈາກນັ້ນກໍໄດ້ມີການມອບໃບຢັ້ງຢືນ ແລະ ໃບຍ້ອງຍໍໃຫ້ນັກຝຶກອົບຮົມທີ່ສຳເລັດການຝຶກອົບຮົມກົດໝາຍໄລຍະສັ້ນ 45 ວັນ, ໃຫ້ກຽດມອບໂດຍທ່ານ ວຽງວິໄລ ພົມມະວົງ ຮອງຫົວໜ້າພະແນກຍຸຕິທຳແຂວງ ແລະ ທ່ານ ສີວອນ ທຳມະວົງ ຄະນະປະຈຳພັກເມືອງ. ໃນຕອນທ້າຍຂອງພິທີ, ຄະນະປະທານໄດ້ຜັດປ່ຽນກັນມີຄຳເຫັນ, ຊຶ່ງກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມ ທີ່ໄດ້ເອົາໃຈໃສ່ໃນການສິດສອນ ແລະ ຄົ້ນຄວ້າຮ່ຳຮຽນຈົນສຳເລັດ. ນອກນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຜູ້ສຳເລັດຊຸດຝຶກອົບຮົມຄັ້ງນີ້ ຈົ່ງນຳເອົາຄວາມຮູ້ບົດຮຽນທີ່ໄດ້ຮຽນມາ ໄປຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງບ້ານ ໃນຂອບເຂດຄວາມຮັບຜິດຊອບຂອງຕົນໃຫ້ເກີດຜົນປະໂຫຍດສູງສຸດ. ເຮົາຈະມາຕໍ່ກັນທີ່ຂ່າວ ກຳມະບານຮາກຖານພະແນກຍຸຕິທຳແຂວງ ສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນວັນທີ 30 ທັນວາ 2025 ກຳມະບານຮາກຖານພະແນກຍຸຕິທຳແຂວງເຊກອງ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ທີ່ຫ້ອງປະຊຸມຊັ້ນ 2 ຂອງພະແນກຍຸຕິທຳແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ, ທ່ານ ທອງຄຳ ທຳມະວົງ ຮອງຫົວໜ້າພະແນກຍຸຕິທຳແຂວງ ແລະ ທ່ານ ວົງຄຳ ພອນວັນຍາດ ປະທານກຳມະບານຮາກຖານພະແນກຍຸຕິທຳແຂວງ. ເຂົ້າຮ່ວມມີຜູ້ຕາງໜ້າຈາກກຳມະບານຂອງສານປະຊາຊົນແຂວງ, ໄອຍະການປະຊາຊົນແຂວງ, ພ້ອມດ້ວຍສະມາຊິກກຳມະບານພາຍໃນພະແນກຍຸຕິທຳແຂວງທັງໝົດຈຳນວນ 34 ທ່ານ, ຍິງ 17 ທ່ານ. ໃນກອງປະຊຸມ, ທ່ານ ວົງຄຳ ພອນວັນຍາດ ປະທານກຳມະບານຮາກຖານພະແນກຍຸຕິທຳແຂວງ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນບົດສະຫຼຸບໄດ້ຕີລາຄາດ້ານດີດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ຫຼັງຈາກນັ້ນ, ບັນດາສະມາຊິກກຳມະບານກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບດັ່ງກ່າວ ຢ່າງມີບັນຍາກາດທີ່ຟົດຟື້ນ. ຫຼັງຈາກນັ້ນກໍໄດ້ມີການມອບທຸງໄຊ ພ້ອມດ້ວຍປະດັບຫຼຽນກາກຳມະບານ ແລະ ມອບໃບຍ້ອງຍໍໃຫ້ແກ່ສະມາຊິກກຳມະບານຂອງພະແນກຍຸຕິທຳແຂວງ, ໃຫ້ກຽດມອບໂດຍທ່ານ ສະຫງຽນ ຄຸນນະທິບ ຮອງປະທານສະຫະພັນກຳມະບານແຂວງ. ໃນຕອນທ້າຍຂອງພິທີ, ທ່ານ ສະຫງຽນ ຄຸນນະທິບ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງກຳມະບານຮາກຖານພະແນກຍຸຕິທຳແຂວງ ທີ່ຍາດມາໄດ້ໃນໄລຍະຜ່ານມາ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ກຳມະບານຮາກຖານພະແນກຍຸຕິທຳແຂວງ ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະບານພາຍໃນຮາກຖານຂອງຕົນ ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງ ແລະ ການປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ທີ່ສູນກາງສະຫະພັນກຳມະບານລາວວາງອອກຢ່າງເຂັ້ມງວດ. ທີ ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຊີວິດໃໝ່ ຊຶ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ທ່ານຜູ້ຊົມ, ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຊີວິດໃໝ່ ຊຶ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ.ຄົນເຮົາເກີດມາແລ້ວ ຖ້າບໍ່ມີໃຜຕ້ອງການຄືຂ້ອຍ ກໍຄົງບໍ່ມີໃຜເຂົ້າໃຈ ນອກຈາກຕົວຂ້ອຍເອງ. ໃຫ້ມັນໄວແດ່ ເປີດຮ້ານຫັ້ນນະ ຈັດເຄື່ອງຈັດຂອງກໍໃຫ້ມັນດີໆ ໄປໂຮງຮຽນຫັ້ນກໍໃຫ້ຕັ້ງໃຈ ຮຽນໜັງສືນະກໍໃຫ້ມັນຈົບນຳໝູ່ແດ່. ຂ້ອຍບໍ່ໄຫວເດ້ ຊິມາເບິ່ງແຍງລ້ຽງດູເຈົ້າແບບນີ້ຕະຫຼອດນະ. ເສດຖະກິດທຸກມື້ນີ້ມັນແຮງກໍບໍ່ດີ ອັນໃດກໍແພງ ອັນໃດກໍຂຶ້ນລາຄາໄປເບິດ. ວ່າແລ້ວກະຊິໄປຕິດລາຄາໃໝ່ກ່ອນ ອັນໃດກໍຂຶ້ນ ອັນໃດກໍແພງ. ເຮົາຂຶ້ນຈັກ 5000 10000 ກໍຄືຊິມີກຳໄລຫຼາຍແລ້ວເດ້ເນາະ. ຕິດລາຄາໃໝ່ກ່ອນ. ມີກ່ອງກໍຈັກ 10000 ຕົວເນາະ. ມີນີ້ກະ 5000 ຊະ. ປ້າເຮັດແບບນີ້ມັນບໍ່ດີໃດ໋. ຊ່ວງວິກິດແບບນີ້ນະ ເຈົ້າຊິມາຂຶ້ນລາຄາສິນຄ້າໄດ້ຈັ່ງໃດ? ແລ້ວຜູ້ທີ່ມີລາຍໄດ້ຕ່ຳເດ ເພິ່ນຊິຢູ່ຊິກິນແນວໃດ? ອີກຢ່າງໜຶ່ງຫັ້ນນະ ພະຍາດໂຄວິດ-19 ມັນກຳລັງລະບາດ, ລາຍໄດ້ຂອງຜູ້ຄົນມັນກໍຫຼຸດໜ້ອຍຖອຍລົງ. ເຮົາຊິມາສວຍໂອກາດໃນຊ່ວງແບບນີ້ບໍ່ໄດ້. ຖ້າເຈົ້າໜ້າທີ່ເພິ່ນຮູ້ຫັ້ນນະ ປ້າຊິຜິດໃດ໋. ກະຢ່າເຖາະແມ ຂອງຊື້ຂອງຂາຍ ຊື້ໄດ້ກະຊື້ ຊື້ບໍ່ໄດ້ກະຈຳເປັນ. ຢ່າມາຫາເວົ້າເປັນຄົນດີຢູ່ນີ້ໃດ໋. ທຸກມື້ນີ້ຍັງໃຊ້ຍັງຈ່າຍນຳກູຢູ່ຫັ້ນນະ. ຄ່າເຊົ່າເຮືອນນີ້ 3 ເດືອນແລ້ວກະຍັງບໍ່ໄດ້ຈ່າຍນະ. ເຂົາຊິໄລ່ໜີມື້ໃດກະຍັງບໍ່ຮູ້. ຍັງຊິມາເວົ້າແບບນີ້ອີກຢູ່. ປ້າສອນ ສອນເອີຍ ເອີຍ ຊື້ໝີ່ແດ່. ຫໍ່ເທົ່າໃດລະໝີ່ເຈົ້ານີ້ນະ? ຈັບເອົາເທົ່າໃດ? ຫໍ່ລະ 5000 ເດີ. ໂອ້ ຄືມາຂາຍແພງແທ້? ຢູ່ຮ້ານອື່ນເຂົາຂາຍໄດ້ສອງຫໍ່ 5000 ໜຶ່ງ. ໂອ້ ຂາຍແພງໂພດເລີຍນີ້. ໂຕເຫັນຕິ ອີ່ຫຍັງມັນກໍຂຶ້ນ ອີ່ຫຍັງມັນກໍແພງ ນ້ຳມັນກໍແພງ. ຂະໜາດຜັກກະແຍງຢູ່ຕະຫຼາດມັນກໍຍັງຂຶ້ນລາຄາ ແລ້ວໂຕຊິໃຫ້ຂາຍສ່ຳເກົ່າໄດ້ແນວໃດ? ຄັນພໍ່ບໍ່ຫິວເຂົ້ານີ້ ຈ້າງກໍບໍ່ຊື້ດອກ. ເອົາສອງຫໍ່ ເອົາ ຂາຍຫ້າງຂາຍໝີ່ພຸ້ນດອກ. ພຸ້ນນະ ຊິບໍ່ມາຊື້ດອກຮ້ານນີ້ນະ. ເອົາບໍ່ນີ້? ເອົານີ້. ໂອ້ ດຽວນີ້ກໍຄືວ່າເລີ່ມເສົ້າເລີ່ມໝອງເນາະ ບາດນີ້ ໄປຊື້ປ່ຽນໃໝ່ຈັກສອງສາມອັນບໍ່ເນາະ? ຈັ່ງໃດ? ແມ່ນສອງສາມອັນເນາະ ເປັນຫຍັງວະ? ຊົງຜົມມຶງຫັ້ນນະ ເຮັດຊົງໃໝ່ບໍ່ໄດ້ຫວາ? ມັນສາຍແຂນເນາະ ເປັນຫຍັງເນາະ? ຊ່ວງນີ້ຊົງໂອປ້າເຂົາກຳລັງດັງນະ ໄວລຸ້ນເຂົາກຳລັງໃຊ້ຮິດກັນ. ນ້ອງແຕ່ງຊົງນີ້ມາຫຼາຍມື້ແລ້ວນະ. ອ້າຍວ່າຈັ່ງໃດ? ອາໂລ ມື້ອື່ນນະ ມຶງເຮັດຊົງໃໝ່ມາເດີ. ສະບາຍດີເຮຍ. ໄດ້ເລີຍອ້າຍ. ເຈົ້າ ນ້ອງຊິແຕ່ງໃຫ້ເບິ່ງທຸກມື້ ທຸກມື້ ມື້ລະຊົງ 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 ປ່ຽນໄປເລີຍ. ຂອງເຂົາຫວາ? ເຈົ້າມາ. ເອີ ພຸ້ນນະ ພຸ້ນນະເນາະ. ມີແຕ່ວ່າມື້ອື່ນເນາະ ປະມານ 4 ໂມງ ຂອງເຮົາຈະອອກເລີ່ມເດີນທາງອອກໄປ ປະມານ 4 ໂມງເຄິ່ງໜ້າຈະຮອດ. ເຈົ້າ ແມ່ນແຫຼະ ເສັ້ນທາງເສັດລະອຽດຮຽບຮ້ອຍແລ້ວຈຶ່ງຊິອອກ. ໂອເຄ ໂອເຄ ເຈົ້າ ເຈົ້າ. ວ່າ ນ້ອງມີເລື່ອງຊິລາຍງານ ຄືວ່າຊ່ວງໄລຍະນີ້ນະ ພວກຕຳຫຼວດນະ ມັນອອກກວດເຂັ້ມງວດເດ້ ຕາມສາຍທາງ ບໍ່ວ່າກາງເວັນກາງຄືນ. ນ້ອງຄິດວ່າເຮົາຄວນຈະຫາຄົນມາເພີ່ມ ເພື່ອສະຫຼັບໜ້າຮຽນບໍ່ໃຫ້ມີພິລຸດ. ແລະ ອີກຢ່າງໜຶ່ງ ໃນການສົ່ງເຄື່ອງຂອງພວກເຮົາໃນມື້ນີ້ ນ້ອງຄິດວ່າເຮົາຄວນຈະອອກຕອນເດິກຄ່ອນແຈ້ງ ເພາະວ່າຊ່ວງໄລຍະນີ້ແມ່ນຄົນກຳລັງນອນຫຼັບດີ. ນ້ອງຄິດວ່າໜ້າຈະປອດໄພດີກວ່າໃດ໋. ນາຍວ່າແນວໃດ? ແມ່ນໄດ໋ຫົວໜ້າ, ຕາມແຜນເຮົາແມ່ນຈະໄດ້ສົ່ງເຄື່ອງພ້ອມກັນໝົດເລີຍ. ສະນັ້ນຕ້ອງໄດ້ຊອກຄົນມາເພີ່ມຕື່ມເດ້. ຕ້ອງໄດ້ໃຊ້ຄົນເພີ່ມອີກບໍ່ນີ້? ເຈົ້າ ຫົວໜ້າ. ເອີ ຄັນວ່ານັ້ນກະລອງຊອກຄົນມາເພີ່ມອີກເດີ. ເຈົ້າ. ເຈົ້າຫົວໜ້າ, ນ້ອງພໍດີມີໝູ່ຜູ້ໜຶ່ງ ໜຸ່ມແໜ້ນ ເໝາະແກ່ກັບວຽກນີ້, ນ້ອງຊິຕິດຕໍ່ລາວໃຫ້ມາສົ່ງເຄື່ອງໃຫ້ເຮົາ. ເອີ ມີແຕ່ວ່າຄັນນັ້ນແຫຼະ ພາກັນໄປຊອກຄົນມາເພີ່ມເນາະ ແລ້ວວາງແຜນກັນລະອຽດເນາະ, ຢ່າໃຫ້ພາດເດັດຂາດເນາະ. ງານນີ້ມັນງານໃຫຍ່ ງານສຳຄັນເນາະ. ຖ້າຫາກວ່າງານນີ້ສຳເລັດໄປດ້ວຍດີເນາະ, ທາງຮຽນຈະມີລາງວັນງາມໆໃຫ້. ອີກຢ່າງກໍຈະໃຫ້ພວກໂຕນີ້ໄດ້ພັກຍາວເລີຍເນາະ, ມີແຕ່ວ່າກະກຽມວາງແຜນກັນລະອຽດນະ. ໂອເຄ. ຈັ່ງໃດນ້ອງຊາຍ? ເວົ້າໜຶ່ງເວົ້າໜ້ອຍ, ແຕ່ລະເທື່ອກໍເວົ້າຫຼາຍກວ່ານີ້ນະ. ຊິເຊົາແລ້ວ, ບໍ່ຢາກໃຊ້ຊີວິດໂລໆລີໆ, ຈະສ່ຽງໄພອັນນີ້ອີກລະ. ຢ່າຟ້າວໄປໃສ, ມາລວມກັບອ້າຍກ່ອນແມ. ເຮົາຊິໄປວຽກ, ເຮົາບໍ່ມີເວລາລົມກັບເຈົ້າ. ວຽກເສີບອາຫານ ໂຕຊິສ່ຳໃດ, ມັນໄດ້ເງິນສ່ຳໃດ? ມາເຮັດວຽກກັບອ້າຍນະ, ວຽກສະບາຍໆ, ເງິນກໍດີອີກ. ພຽງແຕ່ສົ່ງເຄື່ອງໃຫ້ອ້າຍຊື່ໆ, ງວດຖ້ຽວໜຶ່ງອ້າຍໃຫ້ 5 ລ້ານ. ໂຕຄິດເບິ່ງແມ້, ສອງຖ້ຽວໂຕໄດ້ 10 ລ້ານ, ໂຕມີເງິນປົດໜີ້ປົດສິນໃຫ້ປ້າໂຕລະເດ້, ໄວ້ຈ່າຍຄ່າໂຮງຮ່ຳໂຮງຮຽນອີກ. ໂອ້ ຢ່າຟ້າວທັກອ້າຍແມ້, ເອົາໄປນອນຄິດເບິ່ງກ່ອນ, ມີຫຍັງໂທຫາອ້າຍເດີນ້ອງຊາຍ. ໄປໆ. ນັ້ນນະ. ຈັ່ງໃດ? ຄົນທີ່ວ່າເຮັດວຽກເພີ່ມ ນ້ອງເອົາມາລະ. ຢູ່ໃສລະ? ໄປເອີ້ນມາເບິ່ງດູ. ເອີຍ ມາຫາຫົວໜ້າເບິ່ງ, ຮັບຮອງງານນີ້ບໍ່ຜິດຫວັງ. ນີ້ຫວາ? ສະບາຍດີຫົວໜ້າ. ສະບາຍດີ. ພົງ. ຫຶ? ກູບອກໄປຊອກຄົນມາເຮັດວຽກສົ່ງເຄື່ອງ, ມຶງຄືໄປເອົາຜູ້ຍິງມາ? ກູບໍ່ໄດ້ຕ້ອງການແມ່ບ້ານເດ້. ນະ ນີ້ແຫຼະຂອງແທ້, ຫາກໍຄຸກໃຫ້ໃໝ່. ຫວາ? ປານນັ້ນບອກໄປຊອກຄົນມາສົ່ງເຄື່ອງ, ເສືອກໄປເອົາຜູ້ຍິງມາ, ມັນເປັນພາລະຊື່ໆຕິ. ວ່າແຕ່ໄປຕິດຄຸກຄະດີຫຍັງລະ? ຂ້າຄົນຕາຍ. ໂທ້ ນະ ໂຫດສົມຄວນເດ້. ແລ້ວພໍຈະເຮັດວຽກນີ້ໄດ້ບໍ່ລະ? ນະ ນ້ອງວ່າພໍຈະເຮັດໄດ້. ຫຶ ແລ້ວແບບນີ້ຍັງຊິຄິດວ່າມີບັນຫາຢູ່ບໍ່ລະຫົວໜ້າ? ເບິ່ງຄືຊິບໍ່ມີບັນຫາຫຍັງ, ຍ້ອນທີ່ເປັນຕາໄດ້ເລື່ອງຢູ່ດອກ. ໄດ້ຢູ່ດອກ. ຜູ້ຍິງຄົນນີ້ບໍ່ທຳມະດາ, ບໍ່ໜ້າໄວ້ໃຈເດ້. ກໍຊິບໍ່ມີຫຍັງບັນຫາຫຍັງຕິ, ເປັນພຽງຜູ້ຍິງຊື່, ໜ້າຈະບໍ່ມີບັນຫາຫຍັງດອກ. ລອງເຮັດເບິ່ງກ່ອນ, ລອງໃຫ້ລາວເຮັດເບິ່ງຈັກງານເດີ. ຈ້າເອ. ໝໍນີ້ລວງແທ້ ມາແຕ່ໃສ? ອາຈານໃຫ້ແດ່. ມາແຕ່ໃສເປັນບ້າວະ? ຂໍກິນແດ່. ກິນທຳໄມ? ເຮົາຖາມແທ້ ເປັນຫຍັງເຈົ້າຄືເລືອກວຽກແບບນີ້? ງາມໆຄືເອື້ອຍນີ້ນະ ຊອກວຽກດີໆເຮັດຫຍັງໄດ້? ຄືເລືອກວຽກແບບນີ້? ຄົນມີປະຫວັດດ່າງດຳຄືເອື້ອຍນີ້ນະ ມັນເລືອກວຽກໄດ້ບໍ່? ມີວຽກເຮັດມັນກໍດີແລ້ວ. ແລ້ວຖ້າຢາກຊິເລີ່ມຈີບຄົນທີ່ມີປະຫວັດດ່າງດຳຄືເອື້ອຍນີ້ ຊິໄດ້ບໍ່ນໍ? ເປັນບ້າຫວາ? ຄົນຫາກຮູ້ຈັກກັນເຈົ້າຊູ້ຫຼາຍ. ຢາກກິນກໍກິນລະແມ. ອ້າຍຢາກເຕືອນນ້ອງວ່າ ຄວາມໃກ້ຊິດນະ ມັນຊິເຮັດໃຫ້ເຈົ້າໃຈອ່ອນເດ້. ເຈົ້າຢ່າລືມວ່າ ໜ້າທີ່ຂອງພວກເຮົານະ ຫ້າມເດັດຂາດມີຄວາມຮັກກັບເປົ້າໝາຍ ເພາະມັນຈະມີຈຸດອ່ອນ ແລະ ກໍອາດຈະເຮັດໃຫ້ວຽກງານຂອງພວກເຮົານະ ລົ້ມເຫຼວໄດ້ເດ້. ບໍ່ມີທາງດອກອ້າຍ. ຂ້ອຍຮູ້ດີວ່າຂ້ອຍກຳລັງເຮັດຫຍັງຢູ່. ເຈົ້າກໍຮູ້ວ່າຂ້ອຍຊັງຢາເສບຕິດສ່ຳໃດ. ມັນທຳຮ້າຍຄອບຄົວຂ້ອຍ ແລ້ວມັນກໍເຮັດໃຫ້ນ້ອງຊາຍຂ້ອຍເກືອບຕາຍທັງເປັນ. ຂ້ອຍຮູ້ດີວ່າທີ່ຂ້ອຍເຂົ້າມາເປັນຕຳຫຼວດນີ້ເພື່ອຫຍັງ. ກໍເພື່ອກວາດລ້າງກຸ່ມຄົນບໍ່ດີທີ່ຫວັງຜົນປະໂຫຍດເຂົ້າແກ່ຕົວເອງ. ແມ່ນແລ້ວ, ສັງຄົມເນີ້ຍຍັງຕ້ອງການຄົນດີໆຄືພວກເຮົາໄດ໋ ເພື່ອວ່າປາບປາມພວກຄ້າຂາຍຢາເສບຕິດນີ້ໃຫ້ໝົດໄປ. ເຈົ້າກໍເວົ້າເກີນໄປແລ້ວ. ເຮົາກໍເຮັດໄດ້ເທົ່າທີ່ເຮົາເຮັດຫັ້ນແຫຼະ. ກໍແມ່ນແທ້ເດ້ເກດ. ນ້ອງຄິດເບິ່ງແມ, ຖ້າຫາກວ່າສັງຄົມນະຫັນມາເອົາໃຈໃສ່ຢ່າງຈິງຈັງກັບວຽກງານໂຕນີ້ນະ, ໂດຍສະເພາະການເປັນຫູເປັນຕາຊ່ວຍກັນ, ຖ້າພົບເຫັນພຶດຕິກຳອັນໃດທີ່ວ່າບໍ່ຄັກບໍ່ແນ່ ບໍ່ຖືກບໍ່ຕ້ອງ, ກໍຄວນຈະໂທຫາພາກສ່ວນທີ່ກ່ຽວຂ້ອງ. ຄືວ່າເບີສາຍດ່ວນເຂົາເຈົ້າກໍມີຢູ່, ບໍ່ຮູ້ວ່າຍັງໃຊ້ເບີເກົ່າຢູ່ບໍ່ບຸ? ແມ່ນແຫຼະອ້າຍ, ສາຍດ່ວນພວກເຮົາ 1191 ຄືເກົ່າ. ເອີ ໄຄເດ້ ເບີເກົ່າ ຈື່ງ່າຍດີ 1191. ບັນຫາປາກົດການຫຍໍ້ທໍ້ກ່ຽວກັບການຄ້າຂາຍຢາເສບຕິດຂອງບ້ານເຮົານີ້ ຄືຊິຫຼຸດໜ້ອຍຖອຍລົງແນ່ນອນ ອ້າຍວ່າ. ຄອບຄົວຄືພື້ນຖານທີ່ສຳຄັນທີ່ສຸດແລ້ວແຫຼະນ້ອງວ່າ. ສັງຄົມທີ່ດີເກີດມາຈາກຄອບຄົວ. ການເບິ່ງແຍງໃສ່ໃຈເຊິ່ງກັນແລະກັນຂອງຄົນໃນຄອບຄົວເປັນສິ່ງທີ່ສຳຄັນ, ໂດຍສະເພາະບັນຫາຂອງຄອບຄົວທີ່ເຮົາບໍ່ຄວນເບິ່ງຂ້າມ, ໂດຍສະເພາະແມ່ນໄວໜຸ່ມທີ່ບໍ່ສາມາດປຶກສາ ແລະ ຖືກກົດດັນຈາກຄົນໃນຄອບຄົວ ແລະ ຫັນໄປມົ້ວສຸມ ແລະ ໄປຫາສິ່ງທີ່ບໍ່ດີ ກໍຄືຢາເສບຕິດຫັ້ນນະ. ອ້າຍຫວັງວ່າມື້ອື່ນນີ້ນະ ພາລະກິດຂອງພວກເຮົາຄົງຈະສຳເລັດ. ອ້າຍຊິໄດ້ກັບບ້ານເດ້ ເພາະວ່າຄິດຮອດລູກຮອດເມຍແຮງລະ. ແຕ່ນີ້ກໍເກືອບປີໜຶ່ງລະ ມາຢູ່ນີ້ນະ. ແຕ່ກໍຂອບໃຈທາງພາກລັດຂັ້ນເທິງ ທີ່ວ່າເພິ່ນຊ່ວຍສົ່ງຄົນເກັ່ງໆຄືນ້ອງມາຊ່ອຍອ້າຍອີກແຮງໜຶ່ງເດ້. ຂອບໃຈເດີເກດ. ຂອບໃຈມິດຕະພາບທີ່ດີຄືກັນອ້າຍ. ໂອເຄ ຂອບໃຈ. ເປັນຈັ່ງໃດ? ກວດກາເບິ່ງດີໆເດີ ໂດຍສະເພາະແມ່ນເປົາສີຟ້າ ເອົາເຂົ້າໄວ້ໃນໃນ. ນີ້ໄງ ຂອງເຮົາຄົບໝົດແລ້ວບໍ່? ຫົວໜ້າ ວ່າ ນ້ອງວ່າລົດອັນຄັນມີສິນຄ້າພິເສດ ນ້ອງຂໍ ສັບເອງໄດ້ບໍ່? ເພື່ອມີບັນຫາສຸກເສີນ ນ້ອງຈະໄດ້ແກ້ໄຂທັນ. ບໍ່ ມີແຕ່ໃຫ້ເຂົາຂັບເອງໂລດ ລົດຄັນນີ້ນະ. ແລ້ວມຶງໄດ້ໄປຂັບຄັນນີ້ໃຫ້ກູເນາະ ເພາະວ່າງານນີ້ງານໃຫຍ່ ງານສຳຄັນ. ຖ້າບໍ່ທໍ່ວ່າຄົນຮັກແພງກັນ ກູຈະບໍ່ໄປສົ່ງດ້ວຍຕົວກູເອງເດັດຂາດເນາະ. ມີແຕ່ມຶງມາຂັບກູຄັນນີ້. ອ້າຍສິນ ເຄື່ອງຂຶ້ນເປັນທີ່ຮຽບຮ້ອຍແລ້ວ. ອ່ະ ໂອເຄ ອອກລົດ. ເຈົ້າ. ເຈົ້າ ສະບາຍດີ. ຂໍອະນຸຍາດກວດກາເອກະສານລົດແດ່ເດີ. ໂອ້ ຫົວໜ້າ ພວກຂ້າຫົວໜ້າ ເຂົາຖືກຈັບແລ້ວ. ເຮັດຈັ່ງໃດດີຫົວໜ້າ? ເຮັດແນວໃດກໍເຮັດ ບໍ່ຍອມຕິດຄຸກເດັດຂາດ. ຜ່າດ່ານເລີຍ. ເຈົ້າ ອ້າຍ. ຢຸດ! ສູຊິຂຶ້ນໜີ ສູຖືກຈັບແລ້ວ. ໄອ້ສິນ ພານາຍໜີ. ໄປນາຍ. ເອົ້າເຮີ້ຍ ສູຊິໜີໄປໃສ? ໄປເລີຍ. ຢຸດ! ຢຸດ! ຫັນຫຼັງ. ໄປ ໄປ ໄປ. ເກັບ ມຶງກ້າຫັກຫຼັງໃສ່ກູ ມຶງຕາຍ. ເອກ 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 ແຂງໃຈໄວ້ເດີເອກ. ຂໍໂທດ ວ່າຊິພາໄປໂຮງໝໍ. ເອກ ເອກ. ຢຸດດຽວນີ້! ພໍແລ້ວ ຕ້ອງໄປຖືໝົດ. ບໍ່ຕ້ອງເວົ້າຫຍັງຫຼາຍ ວາງປືນລົງ ຍົກມືຂຶ້ນ. ຊ້າໆ ຄ່ອຍໆ. ເຮີ້ຍ ເຮີ້ຍ ໄປ ຢ່າອີກ ມຶງຢ່າອີກ. ສະບາຍດີ ເປັນແນວໃດມື້ນີ້? ໄຄແລ້ວ. ມີອາການດີຂຶ້ນບໍ່? ໂດຍ ດີຂຶ້ນເນາະ. ກິນເຂົ້າກິນນ້ຳໄດ້ບໍ່? ກິນໄດ້. ກິນໄດ້ເນາະ. ມີແຕ່ຖ້າເຈົ້າມີຫຍັງແລ້ວໃຫ້ເຈົ້າເອີ້ນໝໍເດີ ແລະ ຂໍໃຫ້ເຈົ້າພັກຜ່ອນຫຼາຍໆ. ເອກລູກ, ທີ່ຜ່ານມາປ້າຂໍໂທດເດີ, ປ້າມັນບໍ່ດີເອງ ຈຶ່ງເຮັດໃຫ້ຊີວິດຫຼານຕົກຢູ່ໃນສະພາບແບບນີ້. ຕໍ່ໄປນີ້ປ້າຊິປັບປຸງຕົວເອງໃໝ່, ຊິເບິ່ງແຍງດູແລລູກໃຫ້ດີກວ່ານີ້. ປ້າຂໍໂທດເດີ ເອກເອີຍ. ສະບາຍດີປ້າ. ສະບາຍດີ. ສະບາຍດີປ້າສອນ. ສະບາຍດີ. ເປັນຈັ່ງໃດຊ່ວງນີ້ທຸລະກິດຄ້າຂາຍຂອງເຈົ້ານະ ໄປໄດ້ດີຢູ່ຕິ? ຄ້າຂາຍໄດ້ດີຕິ? ກະພໍໄປພໍມາຢູ່. ບໍ່ໄດ້ສວຍໂອກາດຂຶ້ນລາຄາສິນຄ້າຄືເກົ່າຢູ່ຕິ? ບໍ່ ບໍ່ເຮັດແລ້ວ, ຫຼາບແລ້ວ. ປ້າຮູ້ແລ້ວວ່າການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການນະ ມັນບໍ່ດີ ແລະ ກະມັນຜິດກົດໝາຍ. ໂດຍສະເພາະໃນສະພາບເຂດບ້ານກັບເມືອງທີ່ມັນຫຍຸ້ງຍາກຂັດສົນ, ເກີດພະຍາດຄືແນວນີ້ ມັນຫຍຸ້ງຍາກ. ແມ່ນແລ້ວປ້າ, ສິ່ງທີ່ປ້າເຮັດຫັ້ນນະ ນອກຈາກຈະຖືກລົງໂທດຕັດອິດສະຫຼະພາບແລ້ວ, ປ້າຍັງຈະຖືກປັບໃໝຕາມມາດຕາ 277 ທີ່ເພິ່ນໄດ້ລະບຸໄວ້ຕາມປະມວນກົດໝາຍອາຍາເດີປ້າເດີ. ໂອ້ ແມ່ນຫວາ? ແມ່ນແລ້ວ. ປ້າຊິປັບປຸງປ່ຽນແປງໃໝ່ ແລະ ຊິບໍ່ເຮັດຄືເກົ່າອີກແລ້ວ. ດີແລ້ວ. ຄັນຊັ້ນ ລົມກັນໄປກ່ອນເດີ. ປ້າຊິອອກໄປຊື້ເຂົ້າຊື້ນ້ຳໃຫ້ຫຼານກ່ອນ. ປ້າຝາກຫຼານໃຫ້ເດີ. ໂອເຄ ໄດ້ ໄດ້. ໄປໄດ້ ໄປໄດ້. ຝາກຫຼານໃຫ້ເດີ. ເຈົ້າ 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 ເຈົ້າ. ເປັນໃດນ້ອງຊາຍ? ເບິ່ງຊົງອາການບາດເຈັບຄືຊິດີຂຶ້ນແດ່ແລ້ວເດ້ນະ ເພິ່ນວ່າ. ໂອ້ ໄຄຂຶ້ນແລ້ວ. ດີນະ. ເອີ ເກັບ ໃສ່ໄວ້ຊິໄປຊອກກິນເຂົ້າເດີ. ໄດ້ກິນເຂົ້າແຕ່ເຊົ້າ ເຈັບທ້ອງຈຸກຢູ່ນີ້ນະ. ລົມກັນໄປກ່ອນເດີ ເຈົ້າເດີ ເຈົ້າໄດ້ໃຫ້ມາ. ເປັນຈັ່ງໃດເອກ ໄຄແດ່ລະຕິ? ເອື້ອຍຕ້ອງຂໍໂທດໂຕຫຼາຍໆເດີ ກັບທຸກສິ່ງທຸກຢ່າງທີ່ວ່າເອື້ອຍໄດ້ເຮັດນຳໂຕ ລວມທັງຕົວະຍົວະໂຕນຳ. ບໍ່ເປັນຫຍັງ ນ້ອງເຂົ້າໃຈວ່າມັນເປັນໜ້າທີ່ຂອງເອື້ອຍ ແລະ ຍັງເປັນໜ້າທີ່ທີ່ສຳຄັນໃນການປົກປັກຮັກສາຄວາມສະຫງົບ ເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ ແລະ ຍັງເຮັດໃຫ້ປະຊາຊົນສາມາດທຳມາຫາກິນໄດ້ຢ່າງສະດວກ. ນ້ອງເຮັດຜິດ ນ້ອງກໍຍອມຮັບຜິດ ແລະ ກໍພ້ອມຈະປະຕິບັດກົດໝາຍບ້ານເມືອງ. ເອື້ອຍໄດ້ຍິນໂຕເວົ້າແບບນີ້ ເອື້ອຍກໍດີໃຈ ແລະ ກໍໂລ່ງອົກ. ນັບແຕ່ນີ້ຕໍ່ໄປ ໃຫ້ໂຕປ່ຽນແປງ ແລະ ກໍຕັ້ງໃຈຝຶກຝົນອົບຮົມຕົນເອງເດີ. ສັງຄົມຍັງຖ້າໃຫ້ໂອກາດໂຕສະເໝີ ລວມທັງເອື້ອຍນຳ. ຂ້ອຍຂໍສັນຍາກັບຕົວເອງວ່າ ຖ້າວັນໃດທີ່ຂ້ອຍພົ້ນໂທດອອກໄປ, ຂ້ອຍຈະມີຊີວິດໃໝ່ທີ່ດີ, ຈະບໍ່ມີທາງຫວນກັບຄືນໄປເດີນທາງສາຍເກົ່າ ທີ່ມີແຕ່ຄວາມມືດມົນ, ຄວາມສ່ຽງໄພ ແລະ ສ່ຽງຊີວິດແບບນັ້ນອີກ. ຈະເຮັດແຕ່ສິ່ງທີ່ດີ, ສິ່ງທີ່ເປັນປະໂຫຍດຕໍ່ສັງຄົມ ໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ຊີວິດໃໝ່. ຫວັງວ່າຈະເປັນບົດຮຽນ ແລະ ຄະຕິເຕືອນໃຈທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.